ວັດດີຈ້າ ສະບາຍດີຕອນເຊົ້າເນາະ. ຂ້ອຍມາຂ້ອງໃຈຄອມເມັນໜຶ່ງເດີພຽງເດີ ຕື່ນມາກໍມາເບິ່ງ ໂຕອື່ນກໍບໍ່ຂ້ອງໃຈດອກເນາະ ຂ້ອງໃຈໂຕດຽວ ກໍຊິບໍ່ຫຼາຍດອກ ເພາະວ່າຫາກໍເລື່ອນເຫັນອັນໜຶ່ງ ໂຕນີ້ຂ້ອງໃຈແຮງ ກໍຊິມາຕອບລາວຫັ້ນເນາະ. ອັນນ່າ ເພິ່ນວ່າ ຄັນຢາກໃຫ້ແຟໆກັນນະ ສິ່ງທີ່ການາເຮັດອີ່ຫຍັງໃຫ້ທຸບຖິ້ມໃຫ້ເບິດ ເພິ່ນວ່າຈັ່ງຊີ້ນະ ໃຫ້ຂ້ອຍທຸບທີ່ການານະເຮັດສ້າງກໍ່ຂຶ້ນມານະ ໃຫ້ທຸບຖິ້ມເບິດ. ຂ້ອຍຈ້າງເດີ ຫຼັງຄາເຮືອນຄົວນະ ຈ້າງ ເຂົ້າໃຈບໍ່? ຖ້າເອົາກັນນະ ຂ້ອຍຈ້າງ. ຕອນໃຫ້ນ້ອງມາຢູ່ນຳນີ້ ຈ້າງນ້ອງຈ້າງໜຸ່ມມາຊ່ອຍ ຈ້າງເດີພີ່ນ້ອງເດີ. ອໍ ເຮັດອັນເຮືອນຄົວນີ້ ກໍ່ອອກມານີ້ ຂ້ອຍຖາມເຈົ້າອີ່ຫຼີ ອັນນີ້ນະ ເຈົ້າເອົາເປັນຜົວນະ ເອົາໄວ້ສີຊື່ໆບໍ? ໂທດເດີ ເວົ້າບໍ່ສຸພາບ. ເອົາມາປຸບລະ ເອົາມານອນໄວ້ສີຊື່ໆບໍ? ບໍ່ໃຫ້ເຮັດອີ່ຫຍັງບໍ ໃຫ້ເຈົ້າຫັ້ນນະ? ອີ່ຫຍັງຫັ້ນນະ ບໍ່ໃຫ້ເຮັດບໍ? ເລື່ອງໃດ? ຫຶ? ຊິງນີ້ຕອນນັ້ນບໍ່ທັນເອົາກັນເນາະ ຈ້າງໄດ໋. ເຫຼົ້າເບຍຂ້ອຍລ້ຽງດູປູເສືອຢ່າງດີ ມາເຮັດເຮືອນຂ້ອຍນີ້ ການານະເດີ. ຄັນຢາກໃຫ້ແຟໆ ກໍຄັນວ່າຢາກໃຫ້ຂ້ອຍທຸບເນາະ ໃຫ້ຂ້ອຍທຸບສິ່ງທີ່ການາເຮັດ ຢາກໃຫ້ຂ້ອຍມ້າງ ຢາກໃຫ້ຂ້ອຍທຳລາຍ ວ່າຊັ້ນກະເອົາຕາເມກນີ້ເຂົ້າໄປຢູ່ໃນທ້ອງຂ້ອຍຄືນ ແລະໃຫ້ຂ້ອຍແວບຄືເກົ່າ ໂດຍທີ່ວ່າບໍ່ມີອັນເມກເລີຍຫັ້ນນະພີ່ນ້ອງ ໂດຍທີ່ວ່າບໍ່ມີຫຍັງເກີດຂຶ້ນລະຫວ່າງເມກ ຄືນໄດ້ບໍ່ລະ? ລີຄືນຫັ້ນນະ ເຈົ້າກໍເຮັດໄດ້ບໍ່ລະ? ລີຄືນ ເອົາຈັ່ງຊີ້ຊະ ເອົາແບບລີຈົນແບບບໍ່ຮູ້ຈັກກັນກັບການາ ເອົາບໍ່? ເອົາແບບນັ້ນນະ ເຈົ້າເຮັດໄດ້ບໍ່ລະ? ເຮັດໄດ້ກໍເຮັດ ເອົາເຂດນັ້ນກໍໄດ້ ເອົາເຂດທີ່ບໍ່ຕ້ອງຮູ້ຈັກກັນເລີຍນະ ເຮັດໄດ້ບໍ່? ຖ້າເຈົ້າເຮັດໄດ້ ຂ້ອຍກໍຊິທຸບຖິ້ມ. ລີໃຫ້ຂ້ອຍແດ່ ລີແບບບໍ່ຕ້ອງຮູ້ຈັກກັນຫັ້ນນະ. ເພາະວ່າການາຈັ່ງບໍ່ມີຜົນງານອີ່ຫຍັງເດ້. ສົມມຸດເຈົ້າມີລູກສາວ ເອົ້າ ອັນນີ້ຂ້ອຍສົມມຸດເນາະ ຈະມີລູກສາວເຈົ້າ ມີຜູ້ບ່າວຄົນໜຶ່ງມາຈີບເນາະ ທຸກນະ ບໍ່ມີເງິນນີ້ນະ ແຕ່ຂ້ອຍອັນ ມີຢາດເຫື່ອແຮງນີ້ ເຮັດໃຫ້ເຈົ້າອັນນັ້ນອັນນີ້ ເຂົາກໍຕ້ອງເອົາໂຕນັ້ນແມ່ນບໍ່? ແລກດຶງຈິດໃຈແມ່ຍິງ ດຶງຈິດໃຈແມ່ເຖົ້າ ແບບນີ້ ຄັນທຸກແລ້ວຍັງຂີ້ຄ້ານຢູ່ແບບນີ້ຫັ້ນນະ ມາຕື່ນນອນກໍສວຍແບບນີ້ ໃຊ້ອັນນັ້ນກໍບໍ່ໄດ້ ໃຫ້ເຮັດອັນນີ້ກໍບໍ່ໄດ້ ເຮັດອັນນັ້ນກໍບໍ່ໄດ້ ເຈົ້າຊິເອົາບໍ່? ຂ້ອຍຖາມ ອັນນີ້ຂ້ອຍຖາມເຈົ້າເນາະ ເຈົ້າຊິເອົາບໍ່? ຫຶ? ເຈົ້າຊິເອົາບໍ່ຜູ້ຊາຍຄົນນັ້ນ? ອັນນີ້ກໍຂ້ອຍເອົານະ ກະຂ້ອຍຈ້າງແດ່ ແລ້ວກໍບໍ່ໄດ້ຈ້າງແດ່ ເພາະວ່າລາວມາຈີບຂ້ອຍເນາະພີ່ນ້ອງ. ລາວຕ້ອງມີຜົນງານຕໍ່ຂ້ອຍເນາະ. ຜູ້ລາງຄົນແຮງເຕັກລະເຂົາອັນນະ ເຂົາເສຍຕໍ່ແມ່ຍິງ ການາຍັງວ່າທໍ່ແຕ່ແຮງຊື່ໆເດີພີ່ນ້ອງເດີ. ທໍ່ແຕ່ແຮງສູ້ເພື່ອອັນນະ ແຮງສູ້ເອົາໃຈຜູ້ສາວຊື່ໆ ເຮັດອ່າງນ້ຳໃຫ້ ຕໍ່ນ້ຳປະປາໃຫ້ ຫຼັງຈາກເຮືອນແລ້ວທີ່ວ່າອັນນັ້ນ ເອົານ້ອງມາຊ່ອຍ ໃຫ້ເງິນວັນໄປ ຈ້າງໄປ ກິນອີ່ມແດ່ ກິນເບຍອີກ ຈ້າງຫັ້ນນະ. ວ່າຊັ້ນຊະເນາະພີ່ນ້ອງ ຢູ່ໄປຄຸກຄີກັນໄປ ແລະເຫັນໃຈກັນແລ ແມ່ນລະຫວາ. ຄັນມາຊິມາແຕ່ຈີບ ບໍ່ເຮັດອີ່ຫຍັງບັດນີ້ ບໍ່ໄດ້ເຮັດຫຍັງເລີຍ. ເຈົ້າກໍຊິເອົານະ ເຈົ້າຊິໃຫ້ເຊີງບໍ່ ຈະໃຫ້ສີບໍ່ເນາະ. ມັກກະຢ່າແລ້ວ ບໍ່ໄດ້ມີຜົນງານອີ່ຫຍັງ ກໍບໍ່ເອົາຄືກັນໄດ໋ ຄຳວ່າເຫັນວ່າກໍດີ. ມັກບໍ່ໄດ້ມີຜົນງານອີ່ຫຍັງ ເຮັດອີ່ຫຍັງເລີຍນະ. ອັນນີ້ລາວພັດບອກງ່າຍ ມື້ນີ້ເທພື້ນໃຫ້ຂ້ອຍເດີ, ມື້ນີ້ຕໍ່ນ້ຳປະປາໃຫ້ຂ້ອຍເດີ, ເຮັດອ່າງໃຫ້ຂ້ອຍເດີ, ເຮັດຮົ້ວໃຫ້ຂ້ອຍເດີ. ລາວມີຜົນງານຕໍ່ຂ້ອຍ, ຂ້ອຍຈຶ່ງຕັດສິນໃຈວ່າ ຜູ້ຊາຍຄົນນີ້ກະໂອເຄຢູ່ເດ້ເນາະ. ຕອນນັ້ນນະ ຕອນນັ້ນເນາະ ບອກໃຫ້ເຮັດຫຍັງກະເຮັດມາແຕ່ເຊົ້າໆ. ມື້ອື່ນຊິໄດ້ເຮັດຫຍັງອີກ? ບໍ່ອຶດດອກວຽກ ມາໂລດ ມາເຮັດຫັ້ນນະ. ຫຼັງຈາກເຮັດ ຫຼັງຈາກທີ່ວ່າຊ່າງເປັດເປັນຄົນຮັບເໝົາ ລາວກະກິນເງິນວັນຕໍ່ຈາກຊ່າງເປັດ ວັນລະແສນບໍ ຫຼື 150,000 ນະ ຕອນນັ້ນເນາະ. ນະ ເງິນຕອນນັ້ນ ເຮົາເປັນລູກຈ້າງ ເວົ້າງ່າຍໆຊະ. ເຮືອນນີ້ຈົນແລ້ວແລ້ວ ເຂົາກະຊິຢ້ຳ ຢ້ຳ ຢ້ຳ ແລະຢ້ຳອີກເດີ. ເຮືອນນີ້ກະແລ້ວແລ້ວ ຈັ່ງໄດ້ເອົາ ເຫຼືອແຕ່ຕໍ່ເຕີມເລັກໆນ້ອຍໆ ແລ້ວກະມາເອົາໃຈຜູ້ສາວເນາະ ພີ່ນ້ອງເນາະ. ກະຕ້ອງເຮັດ ເອີ້ນຜົນງານ ດຶງໃຈຜູ້ສາວໃຫ້ມັກໂຕຫັ້ນແຫຼະ ວ່າຊີ້ຊະເດີ. ເວົ້າງ່າຍໆກະດີ ຄັນບໍ່ເຮັດບໍ່ມີຜົນງານອີ່ຫຍັງເລີຍກະ ຂ້ອຍຄິດວ່າຂ້ອຍກະຄືຊິບໍ່ໄດ້ເອົາດອກເດີ. ຄັນມາແລ້ວກະບໍ່ໄດ້ເຮັດຫຍັງເລີຍນະ ໃຊ້ຫຍັງກະບໍ່ໄດ້ນີ້ ກະຄືຊິບໍ່ໄດ້ເອົາແຫຼະ. ເງິນຊ່ອຍເຫຼືອຫຍັງກະບໍ່ມີ. ອັນນີ້ຂ້ອຍຮູ້ເຕັມອົກວ່າເຂົາບໍ່ມີເນາະຕອນນັ້ນ. ແຕ່ຂ້ອຍກະຄິດວ່າ ລາວເປັນຊ່າງເນາະ ໃຊ້ອັນນີ້ລາວກະໃຊ້ປຸບກະເຮັດໂລດຈັ່ງຊີ້ນາ ຕອນນັ້ນນະ ຕອນນັ້ນເນາະ ໃຊ້ຫຍັງກະເຮັດໂລດ. ແຖມເປັນຊ່າງອີກວ່າ ກະຮັກມັກກັນໃໝ່ເນາະ ເລີ່ມນະເນາະ. ເຮົາກະຊິບໍ່ອັນນັ້ນ ຄັນບໍ່ມີຢູທູບກະຄືຊິບໍ່ລຳບາກດອກ ເພິ່ນກະຊິໄປຮັບເໝົາຮັບຫຍັງ ລ້ຽງລູກລ້ຽງເມຍຕິ ວ່າເອົາ ກະຄຶດຫັ້ນນາ. ເອັຟຊີກະເຫັນນຳກັນເນາະ ລາວກະເຮັດນັ້ນເຮັດນີ້ ກະດຸຫັ້ນແຫຼະວ່າຊັ້ນຊະ. ຕອນນັ້ນນະ ໂອ້ຍ ຄືຊິບໍ່ອັນນັ້ນດອກ ຄັນບໍ່ມີຢູທູບ ຄັນຍອດວິວຕົກ ຄຶດນຳໃຈ ເພິ່ນຄືຊິບໍ່ໃຫ້ ບໍ່ໄດ້ພາລູກອຶດຫິວດອກ ພາລູກເມຍຫິວດອກ. ເຮືອນຊານກະມີແລ້ວ ເຫຼືອແຕ່ຫາກິນເຂົ້າປາກຊື່ໆຫັ້ນນາ ແລ້ວກັບລ້ຽງລູກວ່າ ຄັນແມ່ນມີລູກນຳກັນ ຄຶດເອົາລ່ວງໜ້າຫັ້ນນາ ເພາະວ່າຈັ່ງໃດເພິ່ນກະຊິຢູ່ນຳແລ້ວເດ້. ມັນກະກະທັນຫັນ ກະຊິດຊັດ ກະທັນຫັນ ເອົາໄວອີ່ຫຼີ ຍອມຮັບເດີ. ອັນນີ້ກະເດີ ບໍ່ແມ່ນວ່າຊິມີແຕ່ຝ່າຍດຽວເດ້ ຊິແມ່ນຊິເວົ້າແຕ່ຂ້ອຍວ່າ ຄັນກ່ຽວ ມຶງຢາກໄດ້ເຂົາໄວ ຈັ່ງຊັ້ນຈັ່ງຊີ້ ບໍ່ແມ່ນຈັ່ງຊັ້ນ. ຕ້ອງເວົ້າລວມກັນ ຕ່າງຄົນຕ່າງຢາກໄດ້ກັນ ຕ້ອງເວົ້າແນວນີ້ມັນຈັ່ງຖືກ. ຕ່າງຄົນຢາກໄດ້ ເຂົາກະຢາກໄດ້ຂ້ອຍ ຂ້ອຍຈັ່ງໄດ້ເອົາເຂົາ. ຄັນມີແຕ່ຝ່າຍຂ້ອຍຢາກໄດ້ກາໜ້າຝ່າຍດຽວນະ ກະ ມັນກະຄືຊິບໍ່ໄດ້ເອົາກັນດອກເນາະ. ເຂົາກະຢາກໄດ້ຂ້ອຍຕອນນັ້ນ ຂ້ອຍກະຢາກໄດ້ເຂົາ ຕ່າງຄົນຕ່າງຢາກໄດ້ກັນຫັ້ນແຫຼະ ຈັ່ງເອົາກັນ ຈັ່ງລົງເອີຍ ມັດຂໍ້ຕໍ່ແຂນກັນ ຈົນມາກະທັ່ງມີນ້ອງເມກເນາະ. ເຮັດໃຫ້ມັນຄືນເດີ ເຮັດລີໃຫ້ຄືນ ລີຈົນບໍ່ຮູ້ຈັກກັນພຸ້ນ ລີໄດ້ບໍ່? ຄັນລີໄດ້ແລ້ວຂ້ອຍຊິທຸບຖິ້ມເບິດ ສິ່ງທີ່ການະເຮັດນະ ຂ້ອຍຊິທຸບຖິ້ມ ແຕ່ວ່າໂຕຂ້ອຍຈ້າງນະ ຂ້ອຍບໍ່ທຸບ. ຄັນລີຄືນໄດ້ນະ ລີໃຫ້ຕາເມກເຂົ້າໄປຢູ່ ໃຫ້ເຫຼືອແຕ່ຂ້ອຍກັບນາງລຸງຢູ່ໃນເຮືອນ. ເຈົ້າເຮັດໄດ້ບໍ່? ເຮັດໄດ້ຂ້ອຍຊິທຸບໃຫ້ເຈົ້າເບິ່ງເລີຍ. ຂ້ອຍຊິເອີ້ນອ້າຍຂ້ອຍມາທຸບໃຫ້ເບິ່ງເລີຍເດີ. ລີໃຫ້ມັນຄືນໄປ ໃຫ້ຄືນແບບຈົນບໍ່ຮູ້ຈັກກັນຫັ້ນນະ ມັນຈັ່ງບໍ່ມີຝ່າຍເສຍຫາຍເດ້. ສະຂ້ອຍກໍບໍ່ເສຍຫາຍຕໍ່ເຂົາ ເຂົາກໍບໍ່ເສຍຫາຍຕໍ່ຂ້ອຍຫັ້ນນະ. ເຮັດຄືນໄດ້ບໍ່? ລີຄືນແບບນັ້ນ. ຫາກິນເຂົ້າເດີລູກເດີ. ເຮັດໃຫ້ຂ້ອຍແດ່ ເຮັດຄືນໃຫ້ຂ້ອຍແດ່ ຂ້ອຍກໍຢາກລີຄືນຢູ່ ລີຄືນຈົນແບບຈົນບໍ່ຮູ້ຈັກກັນຫັ້ນນະ ລີຄືນຈົນກະໜ້າແບບບໍ່ຄິດຢາກມາ ແບບຕັ້ງແຕ່ເລີ່ມຂຸດດິນກໍໄດ້ ເລີ່ມຂຸດດິນເສົານີ້ ເລີ່ມຂ້ອຍເຄຍກັບຊ່າງ ມີຊ່າງຢູ່ສອງຄົນຂ້ອຍເຄຍຕອນນັ້ນນະ ຊ່າງທີ່ຂ້ອຍຫາເອງກັບຊ່າງພໍ່ເຖົ້າຫວັນຫາຕອນນັ້ນນະ. ແຕ່ບັດນີ້ຫັ້ນ ຂ້ອຍກໍມາເລືອກທາງຊ່າງທາງນ້າບ່າວເນາະ ອາໄສວ່ານ້າບ່າວກໍຊິໄດ້ເຮັດວຽກນຳ ມີລາຍໄດ້ນຳຕອນນັ້ນກໍດີເດີ. ຕໍ່ໄປກໍໄດ້ອາສົງອາໄສກັນ ຄິດແນວນັ້ນແຫຼະ ເລີຍເອົາທາງນ້າບ່າວ ເອົາທາງເຈົ້ານີ້ແຫຼະ. ເອົາລີໄປຕອນນັ້ນ ໃຫ້ແບບໃຫ້ຂ້ອຍປ່ຽນ ແບບບໍ່ເອົາຊ້າງເປັດຫັ້ນນະ ມັນຈຶ່ງບໍ່ມີກາໜ້າເຂົ້າມາໃຫ້ຂ້ອຍເຫັນເດ້. ກາໜ້າກໍບໍ່ເຫັນຂ້ອຍ ຂ້ອຍກໍບໍ່ເຫັນກາໜ້າ ລີໄປຮອດນັ້ນເດີ. ແລ້ວຂ້ອຍຊິທຸບຖິ້ມ ທຸບໃຫ້ເຈົ້າເບິ່ງ ສິ່ງນະ ສິ່ງໃນທາງໃນເຮືອນກໍຊິທຸບເດີ. ບົວທີ່ເພິ່ນກໍ່ນະ ຂ້ອຍກໍຊິທຸບອອກໃຫ້ເດີ. ແຕ່ວ່າຂ້ອຍຈ້າງເດີ ບົວອັນໜ້າບ້ານນະ ຈ້າງ ໃຫ້ໃສ່ລ້າໆເດີ ຈ້າງ. ຄົບກັນເປັນຜູ້ບ່າວຜູ້ສາວຢູ່ ແຕ່ຂ້ອຍຈ້າງໂຕນັ້ນນະ. ຂ້ອຍຄິດຊະວ່າເພິ່ນນະບໍ່ມີເງິນໃຊ້ ຊັ້ນຈັ່ງຊີ້ ຂ້ອຍຈ້າງ. ເສື້ອຜ້າໜ້າແພບໍ່ມີ ຂ້ອຍກໍໄປຊື້ໃຫ້. ກໍປະຄົບເປັນຜູ້ບ່າວຜູ້ສາວກັນແຫຼະເນາະ. ເອົາເອີຍ ເສື້ອຜ້າກໍບໍ່ມີນຸ່ງວ່າ ໄປຊື້ໃຫ້ ປ້າໄປຊື້ເສື້ອຜ້າ ຂ້ອຍຊື້ໃຫ້. ຄ່າເງິນຄ່າແຮງເພິ່ນເອງຫັ້ນແຫຼະ ບໍ່ແມ່ນວ່າຂ້ອຍເປດອກ. ເງິນຄ່າແຮງເຮັດບົວໃຫ້ຂ້ອຍຫັ້ນແຫຼະ ຂ້ອຍຄິດແນວນັ້ນເດີ. ລຸງຈະເປີດນ້ຳໄວ້ບໍ່? ຮະ? ເອົານ້ຳມາແຕ່ໃສໄຫຼຈອກໆໆໆຢູ່ຊະ? ເອົາເປີດເຮັດຫຍັງ? ເອົາຊັກກໍແມ່ຍັງບໍ່ທັນສະຊັກລູກ. ຜ້າຫົ່ມເຕັມຖັງຢູ່ ແມ່ຍັງຊິເອົາອອກຢູ່ ແມ່ຊັກແຄ່ເທື່ອລະຜືນໄດ໋ລູກ. ໂອ້ຍ ເຈົ້າມາຫາເຮັດກັບເຂົ້າເຈົ້າພີ້ມາ ຢ່າໄປວົນອັນນັ້ນ ແມ່ເຮັດເອງ. ລີໃຫ້ແດ່ເດີ ລີໃຫ້ຄືນໄປ ແລ້ວຂ້ອຍຊິທຸບອອກເບິດ. ໃຫ້ເປັນວ່າຂ້ອຍຈ້າງເອົາເບິດຫັ້ນນະ ຈ້າງຄົນເບິດ. ລີຄືນໄດ້ບໍ່? ລີໃຫ້ຂ້ອຍແດ່. ກາເມກກໍບໍ່ຕ້ອງໃຫ້ມັນມີນະ ຕອນນີ້ນະ ຕອນນີ້ຫະ ບໍ່ໃຫ້ມີຕາເມກເລີຍ. ມັນຈັ່ງບໍ່ມີຄວາມຊົງຈຳອີ່ຫຍັງເດ້ ຂອງວ່າໃຫ້ທຸບອັນນີ້ແຫຼະ. ກະລີແຫຼະ ໃຫ້ເມກເຂົ້າໄປຢູ່ໃນທ້ອງຂ້ອຍຄືນ ລີ. ບໍ່ໃຫ້ເມກແບບ ບໍ່ໃຫ້ມີຄຳວ່າຂ້ອຍຕັ້ງຄັນຈັ່ງຊີ້ ບໍ່ໃຫ້ມີຄຳວ່າຮູ້ຈັກກາໜ້າເລີຍຈັ່ງຊີ້ເດີ. ແລ້ວຂ້ອຍຊິທຸບ 1,000,000 ເປີເຊັນ ຂ້ອຍທຸບ ຄັນລີໄດ້ໄດ໋. ຄັນລີຄືນໄດ້ແລ້ວຂ້ອຍຊິທຸບໃຫ້ ທຸບໃຫ້ເບິດ ຂ້ອຍຈະບໍ່ໃຫ້ເຫຼືອສິ່ງທີ່ເພິ່ນເຮັດນະເດີ. ຂ້ອຍສັ່ງອ້າຍຂ້ອຍທຸບ ທຸບໃຫ້ ຈ້າງອ້າຍຂ້ອຍທຸບ ໄດ້ເງິນຂ້ອຍກໍຊິຈ້າງທຸບເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ສິ່ງທີ່ກາໜ້າເຮັດ ຄັນເຈົ້າລີຄືນໄດ້ໃດ໋ ລີຈົນບໍ່ຮູ້ຈັກກາໜ້າ ຈົນບໍ່ມີນີ້ ນີ້ ຈົນບໍ່ໄດ້ມານັ່ງກິນນົມ ໃສ່ແພມເພີດ ກິນເຂົ້າຕົ້ມຂະໜົມນີ້ ໃຫ້ຂ້ອຍມີເທົ່າແຕ່ສອງແມ່ລູກນະ. ເຮັດໃຫ້ແດ່ເດີ ລີໃຫ້ແດ່ ໝູນນາລິກາໃຫ້ແດ່ ໝູນຄືນໃຫ້ແດ່ ຂ້ອຍຊິໄດ້ກັບໄປແກ້ໄຂຫຼາຍໆສິ່ງຫຼາຍໆຢ່າງ. ນັ້ນແຫຼະ.